ສະບາຍດີບັນດາຄູຝຶກ ແລະ ນັກສຳມະນາກອນທຸກໆທ່ານ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ແມ່ນການຈົດນັບພົນລະເມືອງທຸກໆຄົນ ທຸກເພດໄວ ທີ່ອາໄສຢູ່ໃນ ສປປ ລາວ ເປັນປົກກະຕິໃນມື້ນັດໝາຍຂອງການສຳຫຼວດ, ເຊິ່ງລວມທັງຜູ້ດ້ອຍໂອກາດໃນສັງຄົມ ແລະ ຜູ້ທີ່ມີຄວາມຫຍຸ້ງຍາກທາງດ້ານໜ້າທີ່ການ. ສະນັ້ນ, ການເກັບກຳຂໍ້ມູນທາງດ້ານນີ້ຈຶ່ງເປັນບັນຫາລະອຽດອ່ອນ, ເຊິ່ງຈຳເປັນຕ້ອງໄດ້ມີຄຳແນະນຳເພີ່ມເຕີມໂດຍຫຍໍ້ ເພື່ອເຮັດໃຫ້ນັກເດີນສຳຫຼວດມີຄວາມເຂົ້າໃຈແຈ້ງຕໍ່ວິທີການສຳພາດ ແລະ ການບັນທຶກເອົາຄຳຕອບ. ສ່ວນຜູ້ໃຫ້ສຳພາດກໍມີຄວາມເຂົ້າໃຈ ແລະ ໃຫ້ການຮ່ວມມືໃນການໃຫ້ຂໍ້ມູນທີ່ຖືກຕ້ອງກັບຄວາມເປັນຈິງ. ໃນການສຳຫຼວດຄັ້ງນີ້, ນັກເດີນສຳຫຼວດແມ່ນມີບົດບາດສຳຄັນຫຼາຍ ທີ່ຈະຊ່ວຍໃຫ້ໄດ້ຂໍ້ມູນທີ່ມີຄຸນນະພາບທີ່ດີທີ່ສຸດ. ດັ່ງນັ້ນ, ການມີຂໍ້ມູນທີ່ຄົບຖ້ວນ, ຊັດເຈນ ແລະ ຖືກຕ້ອງ ແມ່ນມີຄວາມສຳຄັນ ແລະ ມີປະໂຫຍດຫຼາຍ, ໂດຍສະເພາະເປັນການສະໜອງຂໍ້ມູນໃຫ້ແກ່ຂະແໜງການທີ່ກ່ຽວຂ້ອງ ເພື່ອນຳໄປສ້າງແຜນຍຸດທະສາດ, ແຜນພັດທະນາ ແລະ ສ້າງນະໂຍບາຍ ເພື່ອພົນລະເມືອງທີ່ດ້ອຍໂອກາດ, ກໍຄືພົນລະເມືອງຜູ້ທີ່ມີຄວາມຫຍຸ້ງຍາກທາງດ້ານໜ້າທີ່ການ, ເພື່ອໃຫ້ເຂົາເຈົ້າໄດ້ຮັບຜົນປະໂຫຍດ, ມີສ່ວນຮ່ວມໃນສັງຄົມຫຼາຍຂຶ້ນ, ໂດຍບໍ່ປ່ອຍປະໃຫ້ໃຜໄວ້ເບື້ອງຫຼັງ. ສະບາຍດີ, ຂ້າພະເຈົ້າຊື່ ວິງທອງ ແລະ ຂ້າພະເຈົ້າເປັນຄົນພິການ ແລະ ໃນນາມອົງກອນເພື່ອຄົນພິການຂອງ ສປປ ລາວ, ຂ້າພະເຈົ້າຢາກນຳສະເໜີກ່ຽວກັບວິທີການຖາມຄຳຖາມທີ່ກ່ຽວຂ້ອງກັບຄວາມຫຍຸ້ງຍາກດ້ານໜ້າທີ່ການ ທີ່ເປັນສ່ວນໜຶ່ງຂອງແບບສອບຖາມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສແຫ່ງຊາດປີ 2025. ພາຍໃຕ້ຫົວຂໍ້ກ່ຽວກັບຂໍ້ມູນສ່ວນບຸກຄົນໃນແບບສອບຖາມການສຳຫຼວດສຳມະໂນຄົວດັ່ງກ່າວ ແມ່ນມີຫົກຄຳຖາມທີ່ຜູ້ເກັບກຳຂໍ້ມູນພາກສະໜາມຈະໄດ້ຖາມໃນເວລາເກັບກຳຂໍ້ມູນສຳມະໂນຄົວໃນລະດັບຄົວເຮືອນ ຫຼື ເພື່ອສຳຫຼວດວ່າມີສະມາຊິກໃນຄົວເຮືອນຄົນໃດແດ່ທີ່ມີຄວາມຫຍຸ້ງຍາກທາງດ້ານໜ້າທີ່ການ ເຊັ່ນ ຄວາມຫຍຸ້ງຍາກໃນການເບິ່ງເຫັນ, ຄວາມຫຍຸ້ງຍາກໃນການໄດ້ຍິນ, ຄວາມຫຍຸ້ງຍາກໃນການຍ່າງ, ຄວາມຫຍຸ້ງຍາກໃນການຈື່ຈຳ, ຄວາມຫຍຸ້ງຍາກໃນການດູແລຕົນເອງ ແລະ ຄວາມຫຍຸ້ງຍາກໃນການສື່ສານ. ສຳລັບແຕ່ລະຄຳຖາມ ແມ່ນຢ່າລືມອ່ານປະເພດຄຳຕອບແຕ່ລະຢ່າງດັ່ງນີ້: ໜຶ່ງ ບໍ່ມີຄວາມຫຍຸ້ງຍາກ, ສອງ ມີຄວາມຫຍຸ້ງຍາກໜ້ອຍໜຶ່ງ, ສາມ ມີຄວາມຫຍຸ້ງຍາກຫຼາຍ, ສີ່ ບໍ່ສາມາດເຮັດຫຍັງໄດ້. ກ່ອນທີ່ຈະລົງເຮັດວຽກພາກສະໜາມ, ກະລຸນາກະກຽມທີ່ຈະຖາມຄຳຖາມ ແລະ ອ່ານຄຳຕອບຂ້າງເທິງໃຫ້ລະອຽດ. ໃຫ້ຈື່ໄວ້ວ່າສິ່ງສຳຄັນທີ່ສຸດແມ່ນຕ້ອງໄດ້ຖາມຄຳຖາມທັງໝົດກັບຜູ້ຕອບແບບສອບຖາມກ່ຽວກັບບັນດາຄວາມຫຍຸ້ງຍາກດ້ານໜ້າທີ່ການຕ່າງໆ. ສຳຄັນທີ່ສຸດແມ່ນຜູ້ເກັບກຳຂໍ້ມູນ ຫຼື ຜູ້ສຳພາດຈະຕ້ອງບໍ່ຖາມວ່າ ມີໃຜໃນຄົວເຮືອນນີ້ທີ່ເປັນຄົນພິການ ຫຼື ມີຄວາມພິການ, ແລ້ວຈະບໍ່ຕັ້ງຄຳຖາມສະເພາະແຕ່ກັບບຸກຄົນເຫຼົ່ານັ້ນເທົ່ານັ້ນ. ນອກຈາກນັ້ນ, ຜູ້ເກັບກຳຂໍ້ມູນບໍ່ຄວນຄາດເດົາ ຫຼື ຄິດເອົາເອງວ່າ ໃນຄົວເຮືອນໃດໜຶ່ງມີ ຫຼື ບໍ່ມີຄົນພິການ, ໂດຍຄາດເດົາເອົາເອງຈາກການສັງເກດການຂອງຕົນເອງເທົ່ານັ້ນ. ໃຫ້ຈື່ໄວ້ວ່າ ຈຸດປະສົງຂອງແບບສອບຖາມນີ້ແມ່ນເພື່ອກຳນົດ ລະບຸລະດັບຄວາມຫຍຸ້ງຍາກດ້ານໜ້າທີ່ການ. ເຖິງແມ່ນວ່າຜູ້ຕອບແບບສອບຖາມ ຫຼື ຜູ້ເກັບກຳຂໍ້ມູນອາດຈະຍັງບໍ່ທັນຮັບຮູ້ເຖິງຄວາມພິການກໍຕາມ. ໃຫ້ຖາມຄຳຖາມໃຫ້ຖືກຕ້ອງກົງກັບແບບສອບຖາມ ແລະ ບໍ່ໃຫ້ປ່ຽນຄຳຖາມ ຫຼື ປ່ຽນລຳດັບຂອງຄຳຖາມ. ສົມມຸດວ່າທ່ານເຫັນຄົນນັ່ງລໍ້ເລື່ອນ, ທ່ານກໍຢ່າຟ້າວສັນນິຖານ ຫຼື ຕັດສິນວ່າລາວຍ່າງບໍ່ໄດ້ ແລະ ຢ່າຂ້າມຄຳຖາມທີ່ວ່າ ຄົນຄົນນັ້ນມີຄວາມຫຍຸ້ງຍາກໃນການຍ່າງຫຼືບໍ່, ເນື່ອງຈາກວ່າຜູ້ທີ່ໃຊ້ລໍ້ເລື່ອນກໍອາດຈະຍ່າງໄດ້ໃນໄລຍະສັ້ນໆ. ໃຫ້ທ່ານຈື່ໄວ້ວ່າ ຄົນພິການສ່ວນຫຼາຍກໍຢູ່ໃນສະຖານະ ຫຼື ຈຸດຢືນທີ່ເວົ້າໄດ້ຢ່າງມີປະສິດທິຜົນ ແລະ ສາມາດຕອບທຸກຄຳຖາມໄດ້. ໃນເວລາທີ່ສຳພາດຄົນພິການ ແລະ ຖ້າມີຄົນອື່ນຢູ່ໃນຫ້ອງສຳພາດນຳ, ຈົ່ງຖາມຄຳຖາມກັບຄົນພິການ ແລະ ບໍ່ໃຫ້ຖາມຄົນອື່ນທີ່ຢູ່ໃນຫ້ອງນັ້ນ, ເວັ້ນເສຍແຕ່ວ່າຄົນພິການຄົນນັ້ນບໍ່ຢາກຕອບຄຳຖາມ. ຂອບໃຈຫຼາຍໆສຳລັບຄວາມຕັ້ງໃຈຂອງບັນດາທ່ານ ແລະ ພວກເຮົາຫວັງວ່າບັນດາຄຳແນະນຳເຫຼົ່ານີ້ຈະຊ່ວຍໃຫ້ທ່ານສາມາດເກັບກຳຂໍ້ມູນຄວາມຫຍຸ້ງຍາກທາງດ້ານໜ້າທີ່ການ ໃນຊ່ວງໄລຍະເວລາເກັບກຳຂໍ້ມູນໄດ້ຢ່າງມີປະສິດທິຜົນ. ເພື່ອຄວາມກະຈ່າງແຈ້ງເພີ່ມເຕີມ, ກະລຸນາຕິດຕໍ່ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ, ເຊິ່ງເປັນອົງການຈັດຕັ້ງສາກົນທີ່ບໍ່ສັງກັດລັດ.